ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເນາະພີ່ນ້ອງ ເປັນວັນທີ 14 ກຸມພາ ວັນແຫ່ງຄວາມຮັກ. ສຳລັບຄົນມີແຟນນີ້ ເຂົາກໍຊິໄປຫາແຟນ ໃຫ້ແຟນຊື້ດອກໄມ້ ຊື້ກະຕຸກກະຕ່າອີ່ຫຍັງໃຫ້ເນາະ. ແຕ່ວ່ານ້ອງຕ່າຍກໍຄືໂສດພີ່ນ້ອງ. ມື້ນີ້ພໍ່ຊິພາໄປອອກລົດ ກໍຄືແບບວ່າດີໃຈສຸດໆ ພີ່ນ້ອງເອີຍ. ພໍ່ຊິອອກລົດໃຫ້ນ້ອງຕ່າຍບໍ່ມື້ນີ້? ນ້ອງຕ່າຍ ນີ້ແຫຼະ ຈັກໜ້ອຍນີ້ ນີ້ກຳລັງຊິໄປຮັບລົດໃໝ່ເດີພີ່ນ້ອງ. ລົດນີ້ກໍລາຄາ 600,000 ພີ່ນ້ອງ. ດຽວມາເບິ່ງວ່າແສນຫຍັງເນາະ. ໂອ້ 600,000 ບາດ 600,000 ເນາະພີ່ນ້ອງ. ໄປກ່ອນ ລາຄາ 600,000 600,000 ເດ້ພີ່ນ້ອງ. ລົດນີ້ລາຄາບໍ່ແມ່ນທຳມະດາເດ້. ໄປ ດຽວເຮົາຊິໄປຮັບລົດເນາະ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີພີ່ນ້ອງ. ອີ່ພໍ່ຕື່ນເຕັ້ນແຮງບໍ່ພໍ່? ຕື່ນເຕັ້ນ ຕື່ນເຕັ້ນແຮງເນາະ ເພາະວ່າ ພໍ່ຊິໄປ ໄປຮັບລົດ ໄປຮັບລົດ. ໄປພີ່ນ້ອງ ນ້ອງຕ່າຍຊິໄປຮັບລົດກັບພໍ່. ໂອ້ ຄືແບບດີໃຈແຮງຕອນນີ້ ດີອົກດີໃຈເນາະ. ບໍ່ຄິດບໍ່ຝັນວ່າພໍ່ຊິຊື້ລົດໃຫ້ພີ່ນ້ອງເອີຍ. ສຳມາດີໃຈແຮງຊະເດ້. ວັນທີ 14 ກຸມພາເນາະ. ນີ້ກໍຊິເປັນບ້ານນ້ອງຕ່າຍ. ໂອ້ຍ ພີ່ນ້ອງ ບ້ານກໍໃກ້ຊິແລ້ວແລ້ວ ລົດກໍຊິໄດ້ບາດນີ້. ໂອ້ຍ ບ່າວເອິກນີ້ຊິອິດສາເນາະ. ຕອນນີ້ນ້ອງຕ່າຍຊິໄປຮັບລົດເດີພີ່ນ້ອງ. ອັນນີ້ກໍຊິເປັນເຮືອນເນາະ ທາງເພິ່ນກໍກຳລັງເຮັດຢູ່ພຸ້ນ. ຈົນຮອດລືມວັນວາເລັນທາຍ. ໂອ້ຍ ອັນຊ່າງເພິ່ນກໍວ່າເພິ່ນຢາກມາຊື້ດອກກຸຫຼາບໃຫ້ເມຍເນາະພີ່ນ້ອງ ແຕ່ວ່າຍັງຕິດເຮັດເຮືອນຢູ່ ບໍ່ໄດ້ເມືອຊ້ຳ. ເພິ່ນວ່າວັນທີ 14 ກຸມພາ ບໍ່ບອກເພິ່ນໄວ້ລ່ວງໜ້າເນາະ. ລືມວັນແຫ່ງຄວາມຮັກເວີຍ. ໂອ້ຍ ຕາຍແລ້ວ ເມຍປານນີ້ຄິດຮອດແລ້ວ. ນີ້ເນາະ ດຽວຊິໄປຮັບລົດເນາະພີ່ນ້ອງ. ໂອ້ຍ ໂອ້ຍ ເປັດກິນໝາກເຂືອເບິດ. ເປັດ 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 ເປັດ. ໂອ້ ໝາກເຂືອພວກພີ່ນ້ອງ. ປະ ເພື່ອບໍ່ເປັນການເສຍເວລາ ຊິໄປຮັບລົດກ່ອນ. ນີ້ກໍເປັນລົດເນາະພີ່ນ້ອງ ລົດທີ່ເຮົາຊິຂີ່ໄປຮັບລົດອີກຄັນຫັ້ນນະ. ເພາະວ່າຄັນຊິເອົາລົດຈັກໄປເນາະພີ່ນ້ອງ ຖ້າຊິເອົາລົດຈັກ ຫຼືວ່າຊິເອົາມໍເຕີໄຊໄປນີ້ ກໍຄືມັນນ້ອຍໂພດເນາະ ມັນຊິຮັບລົດມາບໍ່ໄດ້ ເພາະວ່າລົດທີ່ຊິໄປເອົານີ້ຄືໃຫຍ່ແຮງເນາະພີ່ນ້ອງ. ນີ້ລະ ບໍ່ມີລົດໃຫຍ່ນຳເພິ່ນກະ ອີກໄວໆນີ້ແຫຼະພີ່ນ້ອງ ຊິມີລົດໃຫຍ່. ດຽວຖ້າເບິ່ງເນາະ ພໍ່ຊິສະພາຍ. ເອົາ ພໍ່ຂຶ້ນໄປນັ່ງ ຂ້ອຍຊິຂັບເອງ. ບໍ່ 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 ຂ້ອຍຊິຂັບເອງ ຂຶ້ນໄປນັ່ງລົດນະ. ໂອ້ ບໍ່ຢ້ານດອກ ໄປ ຂຶ້ນໄປ. ເອົາທີມກອງຈ້າຫັ້ນ. ໂອ້ ແມ່ນບໍ່ ເອົາແມ່ນ ນີ້ເນາະ ລົດຊິເອົາໄປຮັບ. ນີ້ ເບິ່ງພີ່ນ້ອງ ມາຣີວິວທາງລົດ ລົດກໍບໍ່ມີທາງ ຖືມືດຽວ ໄປ. ເບິ່ງເດີ ຕາມຄົນເຂົາຫາ ເຂົາຈອດອ່ະ ຂຶ້ນຄາດມັນ ຂຶ້ນຄາດມັນໂອ້ຍ. ໄປກໍມາຈອດແຄ່ຂ້າງ ບອກຍັງແຕ່ບໍ່ມ່ວນ. ໂອ້ ຂີ້ຝຸ່ນພີ່ນ້ອງເອີຍ. ຮະ ມາຫຍັງລະ? ມາຫຍັງ? ໄປ ເພື່ອບໍ່ເປັນການຊັກຊ້າເສຍເວລາເນາະພີ່ນ້ອງ. ປຮັບນີ້ກໍ ໂອ້ຍ ທຸລັກທຸເລ ສອງພໍ່ລູກເຮົາ ເຮັດຈັ່ງໃດເບິ່ງແດ່ຕິພີ່ນ້ອງ ຄັນບໍ່ຊິອອກລົດໃໝ່. ແຕ່ວ່າບໍ່ແມ່ນລົດໄຖເດີພີ່ນ້ອງ ບອກໄວ້ກ່ອນ ຮອບນີ້ບໍ່ແມ່ນລົດໄຖ ບໍ່ແມ່ນມໍເຕີໄຊ ບໍ່ແມ່ນຈັກກະຍານອີກ. ໃຜຖ້ວຍຖືກໃຫ້ລາງວັນເນາະ. ນີ້ນະ ພໍ່ເອົາເຂົ້າໄປຈອດຢູ່ໄຮ່ນານີ້ນະ. ເພາະແລ້ວບໍ່ພີ່ນ້ອງ? ໂອ້ ນ້ອງຕາຍເຊື່ອວ່າຫຼາຍໆຄົນໃຈຈົດໃຈຈໍ່ເນາະພີ່ນ້ອງ. ຕອນນີ້ພໍ່ກໍຕື່ນເຕັ້ນແຮງ ກຳລັງຖອຍລົດເຂົ້າ. ໂອ້ຍ ພໍ່ໃຫຍ່ຫຼາຍ ຢ້ຳຫຼາຫວານເດີພີ່ນ້ອງ. ພໍ່ຂາຍນາມາອອກລົດໃຫ້ ຄວາມວ່າພູມໃຈແຮງພີ່ນ້ອງເອີຍ ດີໃຈຂະໜາດ. ລົດນີ້ກໍຊິເປັນລົດມືສອງດອກພີ່ນ້ອງ ບໍ່ແມ່ນມືໜຶ່ງແລ້ວພໍ່ເນາະ. ຕັ້ງຖອຍລົດເຂົ້າເອົາ ພໍແລ້ວພີ່ນ້ອງ. ນີ້ກໍຊິເປັນໝູ່ບ້ານເນາະ ໝູ່ບ້ານບ້ານນາແຮດ. ນີ້ກໍຊິເປັນເຮືອນຄົນເນາະ ບໍ່ໄດ້ຕີລົດຕົວນີ້ກໍໄດ້ ໂຍກເຍກໂຍກເຍກຢູ່. ມໍ່ແລ້ວ ມໍ່ແລ້ວພີ່ນ້ອງ ໃກ້ຮອດແລ້ວ. ໄປພີ່ນ້ອງ ພ້ອມແລ້ວບໍ່ພີ່ນ້ອງ? ໂອ້ຍ ຮອດແລ້ວເດີ. ຮອດແລ້ວບໍ່? ຮອດແລ້ວບໍ່? ພ້ອມແລ້ວບໍ່? ໂອ້ຍ ມາຮັບລົດໃໝ່ເດີມື້ນີ້. ຮອດແລ້ວບໍ່ພີ່ນ້ອງ? ນີ້ເນາະ ລົດທີ່ຊິມາຮັບ ເພາະວ່າເຈົ້າຂອງບໍ່ຢູ່ ເພາະວ່າໄດ້ຈ່າຍເງິນແລ້ວລຽບຮ້ອຍເນາະພີ່ນ້ອງ. ພ້ອມແລ້ວບໍ່ພີ່ນ້ອງ? ໜຶ່ງ ສອງ ສາມ ແທນ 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 ນີ້ເປັນລົດທີ່ພໍ່ອອກໃຫ້ເນາະພີ່ນ້ອງ. ນີ້ ໂອ້ຍ ນີ້ເນາະ ພໍ່ໃຫຍ່ຫຼາຍອອກລົດໃຫ້. ໃຜເຄີຍເຫັນພີ່ນ້ອງ ລົດອັນນີ້ເດ້ນີ້ ລົດແຕ່ຄາວໂບລານເນາະພໍ່. ອັນນີ້ແມ່ນກຽນບໍ່ພໍ່? ລົດເຂົາແກ່ງົວແກ່ຄວາຍນະພີ່ນ້ອງ. ຄົນນີ້ຂີ່ໄດ້ຕະກີ້ນີ້. ນີ້ໆໆ ອອກມາແລ້ວ ລຽບຮ້ອຍເນາະ. ອັນນີ້ແມ່ນລາຄາ 600,000 ກີບພີ່ນ້ອງ 600,000 ກີບເດີ ບໍ່ແມ່ນ 600,000 ບາດ. ນີ້ ຮະ ລົມ ລົມ ລົມ. ມາ ມາ ສຸກໃສ່ອີ່ພໍ່ກ່ອນ. ໂອ້ ຍັງດີໆຢູ່ເດ້ນີ້ພີ່ນ້ອງ. ອັນນີ້ແມ່ນຊິຊື້ໄປໃຫ້ພໍ່ເຖົ້າພີ່ນ້ອງເອີຍ ເພິ່ນມັກຂອງເກົ່າເນາະ ເພິ່ນເອົາເງິນໃຫ້ຊື້ຫັ້ນແຫຼະ. ນີ້ ອຶບ ນີ້ ໂອ້ ພີ່ນ້ອງ ໂອ້ຍ ຂອບໃຈເດີພໍ່ໃຫຍ່ຫຼາຍ ອອກລົດໃຫ້ລູກສາວ. ມື້ໃດເດ້ຊິເປັນຈິງພີ່ນ້ອງເອີຍ ຢາກອອກໂຄໂຍຕ້າ ດີໂບະ ດີເບະພຸ້ນແຫຼະຂ້ອຍ. ນີ້ ພໍ່ມັດດີໆ ແລ້ວພໍ່ກໍຊິນັ່ງ. ນີ້ເນາະພີ່ນ້ອງ ນີ້ ໂອ້ ເບິ່ງແດ່ຕິພີ່ນ້ອງ ຄິງນີ້ ນີ້ ຫຼ່ຽມເຫຼັກ ຫຼ່ຽມເຫຼັກ. ໂອ້ ຫຼາຍປີແລ້ວເດ້ພີ່ນ້ອງ ເອົາປັດອັນນີ້ໄປ 40-50 ປີແລ້ວໄດ໋ນີ້. ຂ ອງເກົ່າແບບນີ້ຫາຍາກເດ້. ຖ້າວ່າຕີເປັນເງິນໄທກໍປະມານ 800 ກວ່າບາດເນາະພີ່ນ້ອງ. 900 ກວ່າບາດເນາະ. ບໍ່ຮອດພັນ 600,000 ກີບ. ຖ້າໃຜຕ້ອງການຈະໄດ້ໄປອະນຸລັກໄວ້ບໍ່ພໍ ພໍນຳສົ່ງຮອດບ້ານ ສົ່ງຮອດບ້ານ ແຕ່ວ່າມີຄ່ານ້ຳມັນແດ່ໜ້ອຍໜຶ່ງເນາະ. ອັນນີ້ແມ່ນຊື້ໄປໃຫ້ພໍ່ເຖົ້າພີ່ນ້ອງ ລາຄາເຕັມແມ່ນ 600,000 ກີບເນາະ. ເພິ່ນເວົ້າ 7-8 ແສນ ແຕ່ວ່າເຮົາຕໍ່ເພິ່ນໄດ້ສ່ຳນັ້ນເນາະພໍ່ເນາະ. ນີ້ແຫຼະພີ່ນ້ອງເອີຍ ອັນຫຼາຍຄົນກໍຖ້າລຸ້ນວ່າພໍ່ຊິອອກລົດອັນດີໂບໃຫ້ນ້ອງຕາຍບໍ່ ຄືບໍ່ມີປັນຍາເດີພີ່ນ້ອງ. ອັນນັ້ນນີ້ກໍບໍ່ແມ່ນລົດນ້ອງຕາຍດອກ ຊື້ໄປໃຫ້ພໍ່ເຖົ້າ ເວົ້າເພື່ອຄວາມບັນເທີງຊື່ໆ ພີ່ນ້ອງເອີຍ. ເວົ້າໃຫ້ອຸ່ນໃຈ ເວົ້າເພື່ອວ່າວັນຂ້າງໜ້າມັນເປັນຈິງຫັ້ນເດ້ເນາະພໍ່ເນາະ. ຕອນນີ້ກໍຍັງຂີ່ລົດອີແຕນໄປກ່ອນ. ໂອ້ ໃນໃຈກໍຢາກມີລົດອັນດີໂບ ຫຼືວ່າອີຫຍັງຂີ່ແຫຼະ ພໍໃຫ້ພໍ່ກັບແມ່ອັນໄດ້ຂີ່ນຳໝູ່ເນາະ. ເກີດມາເຮົາກໍບໍ່ເຄີຍມີຈັກເທື່ອ. ພໍ່ຂ້ອຍຊິນັ່ງໄດ້ບໍ່ພໍ່? ບໍ່ທັນເຖິງດອກ. ພໍ່ຂ້ອຍນັ່ງກໍໄດ້ບໍ່? ນະ ໄດ້ໂຕແລ້ວນັ່ງ ປາດຕິລະ ປາດນີ້ ບໍ່ປາດ ປາດຊິບໍ່ເກົ່າ ພໍ່ເຖົ້າລາວຊິບໍ່ມັກ. ນີ້ໆ ປາດເກືອອອກນີ້. ໂອ້ ມີຮອດເກືອ. ໂອ້ ຍັງດີໆຢູ່ບໍ່ນີ້ພໍ່? ດີ. ຄຸນນະພາບຍັງດີບໍ່? ໂອ້ຍ ຄຸນນະພາບຍັງດີ. ນີ້ເນາະພີ່ນ້ອງ ໃຜເຄີຍເຫັນແດ່. ຕອນນັ້ນແຮງງາມ ເອົາໄປທາສີກໍງາມຄືກັນນີ້. ເຂົາໃຊ້ອີ່ຫຍັງນີ້ເຮັດພໍ່? ໂອ້ຍ ໄມ້ເລີຍເວີຍ ເດັກ. ແມ່ນຫຍັງ ຕົ້ນໝາກບໍ່ນີ້ພໍ່? ຮະ? ຕົ້ນໝາກບໍ່? ໄປ ອັດແລ້ວແມ່ບໍ່ນີ້ ຕາຍ ມັນຂີ້ນີ້ ປັດອອກນີ້ກໍຂຶ້ນທີ່ນີ້. ເຮີ້ຍ ບໍ່ໄດ້ ເອົາຄ້ອຍພຸ້ນ ນີ້ຄ້ອຍ. ບໍ່ນາ ໄປຊິໄປເຮືອນເຂົາບໍ່ເຮັດດອກ ອັນນີ້ເອງດອກ. ເຈົ້າຫຍັງລະປັດ ໄມ້ ຕອນນີ້ນ້ອງຕາຍກໍນັ່ງຢູ່ກຽນເນາະພີ່ນ້ອງ. ອັນນີ້ກຽນນີ້ ໂອ້ ບອກເລີຍວ່າຫາເບິ່ງຍາກເນາະ. ຕັ້ງແຕ່ສະໄໝປູ່ຍ່າຕາຍາຍພຸ້ນໃດ໋ພີ່ນ້ອງ ເພິ່ນໃຊ້ບັນທຸກສິ່ງຂອງອອກໄປໄຮ່ໄປສວນ. ກ່ອນນ້ອງຕາຍຊິມາພາກສຽງເອົານີ້ກໍຄືສຽງຄລິບຫາຍເນາະ. ໃຜເຄີຍຂີ່ແດ່ພີ່ນ້ອງ? ອັນນີ້ແມ່ນເຂົາໃຊ້ແຕ່ຄາວແຕ່ກີ້ຫັ້ນ ໃຊ້ແກ່ຄວາຍ ເອົາຄວາຍ ຫຼືວ່າເອົາງົວເນາະພີ່ນ້ອງ ເອົາງົວແກ່ເນາະ. ເອົາງົວແກ່ເພື່ອໃຊ້ໃຫ້ສະດວກສະບາຍເນາະ ເພື່ອຂົນສິ່ງຂອງໄປຫັ້ນນະພີ່ນ້ອງ. ຕອນນີ້ນ້ອງຕາຍກໍນັ່ງກຽນໄປ ໂອ້ ບອກເລີຍວ່າຊາວບ້ານຫຸ້ມມາເບິ່ງ ຫາເບິ່ງຍາກເດ້ອັນນີ້ພີ່ນ້ອງ. ນ້ອງຕາຍຊິເອົາໄປສົ່ງພໍ່ເຖົ້າເນາະ ເພິ່ນມັກແບບວ່າ ເພິ່ນມັກອັນອະນຸລັກວັດຖຸບູຮານ ຫຼືວ່າຂອງບູຮານຫັ້ນນະພີ່ນ້ອງ. ກຽນນີ້ແມ່ນລາຄາ 600,000 ກີບເນາະ ເອົາໄປສົ່ງເພິ່ນ. ຫາເບິ່ງຍາກໃດ໋ ນ້ອງຕາຍກໍຍັງຄັ້ງແລກໃນຊີວິດເລີຍ ເຄີຍຂີ່ນີ້ພີ່ນ້ອງ. ຕັ້ງແຕ່ຈຳຄວາມໄດ້ ໄດ້ຍິນແຕ່ພໍ່ແມ່ເພິ່ນເວົ້າໃຫ້ຟັງເນາະວ່າ ແຕ່ສະໄໝແຕ່ກີ້ ເພິ່ນຈະໃຊ້ກຽນແບບນີ້ພີ່ນ້ອງ ຂົນເຄື່ອງຂົນຂອງ. ໃຜເຄີຍເຫັນແດ່ພີ່ນ້ອງ? ນ້ອງຕາຍກໍເບິ່ງແຕ່ໃນລະຄອນເນາະ ເບິ່ງແຕ່ໃນໜັງ. ຮູ້ສຶກວ່າຍ້ອນຍຸກເນາະພີ່ນ້ອງ ຍ້ອນຍຸກໄປ 60 ປີ ຫຼືວ່າ 50 ປີຫຼັງເນາະ. ແຕ່ວ່າອີ່ພໍ່ເນາະ ຄືຊິເຄີຍຂີ່ເລີຍ ແຕ່ວ່ານ້ອງຕາຍຫັ້ນ ອັນນີ້ແມ່ນຄັ້ງແລກໃນຊີວິດເນາະພີ່ນ້ອງ. ມ່ວນໆ ພີ່ນ້ອງເອີຍ ແຕ່ວ່າມັນຈະໂຄໂລໂກເກກເນາະ. ໂອ້ ແຕ່ກີ້ເຂົາໃຊ້ຂົນຂອງນີ້ ໄປຫັ້ນໄປນີ້ຫັ້ນກໍໃຊ້ແບບທາງແບບນີ້ແຫຼະພີ່ນ້ອງ. ທາງແບບນີ້ມັນຕ້ອງເໝາະສົມກັບກຽນ ຫຼືວ່າລົດໄຖແບບນີ້ແຫຼະເນາະ. ຄັກບໍ່ພີ່ນ້ອງ? ມາເດີ ໃຜຢາກມາ ມາຂີ່ເນາະ. ນ້ອງຕາຍກໍຊິໄປຫາເລາະຊື້ໄວ້ຄືກັນ. ເນາະພີ່ນ້ອງ ຕອນນີ້ກຳລັງເອົາໄປສົ່ງເນາະ. ບ່າວນຸກໍມາພີ່ນ້ອງ ເພິ່ນມາຫາຢູ່ນາເນາະ ກໍໄດ້ຫາອ້າຍເພິ່ນໄປສົ່ງນຳກັນ ຢ້ານມັນຄ່ຳເນາະພີ່ນ້ອງ. ຈະໄດ້ເຄີຍຂີ່ຢູ່ບໍ່ລົດແບບນີ້? ໄປພີ່ນ້ອງ ໄປໆ ຂີ່ລົດ ຂີ່ລົດ. ອັນນີ້ແມ່ນເອົາລົດໄຖແກ່ເນາະ ຄັນນີ້.